ອອກລ່າເດີມື້ນີ້ເດີ ເດ້ ປືນແຫຼມເດີ ຈັກຫົວດຽວມື້ນີ້ນະ. ອ້າວ ມາຮອດນ້ຳເລິກແລ້ວເດີນີ້. ໂອ້ ນ້ຳເຕັມຝັ່ງເລີຍເນາະ. ພຸ້ນ ເຕັມຝັ່ງຖ້ວມປ່າເລີຍງວດນີ້ນະ. ນ້ຳໃຫຍ່ແບບເຕັມຄັກແນ່ແລ້ວເດີ ນ້ຳນີ້ນະ ຈົນຖ້ວມປ່າເບິດເລີຍເດີ. ພຸ້ນ ພຸ້ນ ທາງລຸ່ມພຸ້ນ ຖ້ວມປ່າເບິດເລີຍ. ພຸ້ນ ສັນເຂື່ອນຢູ່ພຸ້ນ ປະມານ 2-3 ກິໂລພຸ້ນເດີ ໄກຂະໜາດໃດນັ້ນນະ. ຊູມໃຫ້ເບິ່ງເດີ. ໄປຟາກພຸ້ນເນາະ ບໍ່ມີເຫັນຕິ? ບໍ່ມີ. ເອີ ຟາກພຸ້ນ. ເອົາ ຍາມກາງຄືນ ຍາມກາງຄືນຊັ້ນນະ. ເລີຍເບິ່ງນີ້ນະ ມື້ນັ້ນນະ ໜ້າເຫຼືອງໝົດ ຢ້ານ. ເປັນຫຍັງ? ບໍ່ມີຫວັງລະເບີດ ບໍ່ມີບ່ອນຫວັງລະເບີດ. ໂອ້ ສອງຕອນພຸ້ນເດ້ ສອງຕໍ່ພຸ້ນເດ້ ຄືພາເທິງນີ້ເດ້. ນອນແອນກໍໄປເນາະ ຫັ້ນແຫຼະ. ພວກນີ້ໄປໄດ້ທາງໄປໄດ້ພວກໄກ ໂອ້ຍ ຢູ່ໄດ້ກ່ອນນະ ກ່ອນຮ້ອຍບໍ່. ຢູ່ເນີ້ຍ ຢູ່ເນີ້ຍ 100 ເລີຍ ມັນກັບຍັງ. ໂອ້ ໂດນນອນເລີຍນະ. ເຮົາມາຮອດໝາຍແລ້ວເດີ ໝາຍເຮົາກໍຢູ່ວັງນີ້ເດີ ວັງນີ້ແຫຼະ ເຮົາຈະດຳນີ້ຂຶ້ນໄປເທິງແລ້ວ ເຮົາກໍຈະດຳລົງມາເນາະ ລົງມາແລ້ວເຮົາກໍຈະດຳລົງໄປພຸ້ນເລີຍເດີ ພຸ້ນໄປເລື້ອຍໆເລີຍເນາະ ມາລຸ້ນໄປນຳກັນເດີວ່າຊິໄດ້ປາບໍ່ເນາະ. ຕອນນີ້ກໍໄດ້ຄ່ຳມືດຈືດຕາເປັນທີ່ຮຽບຮ້ອຍແລ້ວເນາະ ແນ່ ມືດຕື້ໆເລີຍ. ເຮົາກໍໄດ້ກະກຽມອຸປະກອນທີ່ຈະລົງດຳນ້ຳເນາະ ຕອນນີ້ເຮົາກໍໄດ້ມັດຄ້ອງ ຫຼືວ່າກະຕ່ອງໃສ່ປາເນາະ ນີ້ເຮົາເປັນອັນຕະໜ່າງເດີ ໂຕນີ້ເດີ ແລ້ວກໍໄດ້ອັນລ້າງກ້ອງລ້າງແກ້ງເນາະ ກ້ອງກໍກ້ອງທຳມະດາເດີ ແບບອັນລຸ້ນທຳມະດາທົ່ວໄປຫັ້ນແຫຼະເນາະ ກໍຈະມີກ້ອງນີ້ ແລ້ວກະປືນແຫຼມຫັ້ນເນາະ ບໍ່ໄດ້ມີອຸປະກອນຊ່ວຍຫາຍໃຈໃດໆເນາະ. ຕອນນີ້ເຮົາກໍໄດ້ທຳການຫ້າງເນາະ ຫ້າງປືນຢາງຫັ້ນແຫຼະເນາະ ຂຶ້ນຢາງເນາະ. ເຮົາກໍໄດ້ທຳການຂຶ້ນຢາງແບບເອົາຫຼາຍໆເສັ້ນແດ່ຈັກໜ້ອຍເນາະ ເພື່ອເຈີປາໃຫຍ່ຫັ້ນນະເນາະ ຈັ່ງຄ່ອຍຍິງໄດ້ເນາະ. ກ້ອງເຮົາກໍຕ້ອງລ້າງດີໆ ໃຫ້ມັນໃສໆຄັກໆເນາະ ມັນຈັ່ງຄ່ອຍແຈ້ງດີເນາະ. ນີ້ເບິ່ງຕອນນີ້ນ້ຳກໍໃສດີຢູ່ເນາະ ນີ້ ນ້ຳນີ້ກໍໃສດີຢູ່ນີ້ ເບິ່ງນີ້ເດ້. ໂອ້ ແມງໄມ້ນີ້ກໍຫຼາຍເນາະ ແມງໄມ້ນີ້ບິນຈັ່ງຊີ້ນີ້ແມະ ວິນວັນວິນວັນຢູ່ນີ້. ຈັງຫວະນີ້ເຮົາກໍໄດ້ກຽມລົງເນາະ ແລ້ວກໍມຸດລົງໄປ. ຈັງຫວະນີ້ກໍໄດ້ມຸດລົງໄປ ໂອ້ ເຈີປາຍາເນາະ. ໂອ້ ມົນປາຍາເລີຍເນາະເດ້ ນ້ຳຖ້ວມປາຍາໝົດເລີຍເນາະ ຖ້ວມຮອດອັນປ່າຜັກກູດເລີຍແລ້ວເນາະ. ເດ້ ມີຮອດຫຍ້າແດ່ ມີຜັກກູດແດ່ເນາະເດ້ ນ້ຳຖ້ວມໝົດເລີຍເດ້. ເຮົາກໍໄດ້ມຸດໄປເລື້ອຍໆຫັ້ນແຫຼະເນາະ ມຸດແລ້ວມຸດອີກນະ ຈົນກວ່າຈະເຈີປາຫັ້ນແຫຼະເນາະ. ຈັງຫວະນີ້ກໍມຸດລົງໄປເລື້ອຍໆເລີຍ. ນີ້ຈັງຫວະນີ້ເຈີປາສູນ້ອຍເນາະ ເຮົາບໍ່ສົນໃຈເນາະ. ນີ້ໆໆ ເຈີອີກແລ້ວນີ້ ຈັງຫວະນີ້ເຈີປາ ປາຫຍັງບຸເນາະ ມັນລອຍໄວເນາະ ນຳໄປ ນຳໄປ. ຈັງຫວະນີ້ກໍໄດ້ໂອກາດລະ ຊັດເຂົ້າໄປ ໃສ ນີ້ໆ ໄດ້ຢູ່ເນາະ ນີ້ ໂຕນີ້ກະ ໂອ້ ໃຫຍ່ເຕີບເນາະ ປາຈາດສ່ຳນີ້ກະຖືວ່າໃຫຍ່ແລ້ວເດີ ນີ້ ງາມເລີຍເນາະ. ເຮົາກໍໄດ້ປີນຂຶ້ນຂອນໄມ້ນີ້ເນາະ ນ້ຳນີ້ກະເລິກເຕີບຢູ່ເດ້ເນາະ ປະມານສັກ 2 ແມັດປາຍຫາ 3 ແມັດເນາະ. ນີ້ປາງາມໆເລີຍ ເຮົາກໍເອົາມາຂຶ້ນເຮືອເນາະ. ນີ້ໆໆໆ ເບິ່ງເດີ ຈັງຫວະນີ້ຊິທຽບໃຫ້ເບິ່ງເນາະ. ນີ້ໃຫຍ່ກວ່າຝ່າມືອີກເນາະ ນີ້ ນີ້ໃຫຍ່ກວ່າຝ່າມືອີກເນາະ. ເອົາມືທຽບໃສ່ນີ້ຍັງເຫຼືອຢູ່ເນາະເດ້ ນີ້ ເຫຼືອປະມານ 2 ນິ້ວອີກເນາະ. ປາຈາດສ່ຳນີ້ນີ້ຖືວ່າໃຫຍ່ແລ້ວເດີ ຈາດໂຕສ່ຳນີ້ເດີ ນີ້ ງາມໆເລີຍ ສີກໍບັກງາມໆເລີຍ ເຫຼືອງໄວໆເລີຍເນາະ. ຢາກອອກແບບສີທອງໆ ລະອອກຂຽວໆແດ່ຈັກໜ້ອຍເນາະ ປານີ້. ຈັງຫວະນີ້ເຮົາກໍໄດ້ດຳລົງໄປໃໝ່ອີກເນາະ ມຸດລົງໄປອີກ ບ່ອນເກົ່າເມື່ອກີ້ນີ້ຫັ້ນແຫຼະເນາະ ມຸດໄປອີກ. ຈັງຫວະນີ້ກໍບໍ່ເຈີເນາະ ມີແຕ່ປາຍາເນາະແຖວນີ້. ມຸດລົງໄປອີກເມີ ນ້ຳກໍເປັນສີແບບຢາກອອກມົວໆແດ່ຈັກໜ້ອຍເນາະ ມັນແບບຄ້າຍໆຄືນ້ຳຂະໝວກຈາງໆຫັ້ນນະເນາະ ມັນບໍ່ໄດ້ແບບໃສປິ້ງເລີຍເນາະ ແບບສີມົວໆແດ່ຈັກໜ້ອຍເນາະ. ມັນກໍຂຸ້ນແບບອອກສີຂາວໆຫັ້ນນະເນາະ ແບບນ້ຳຂະໝວກຈາງໆແດ່ຈັກໜ້ອຍເນາະ. ເຮົາກໍໄດ້ມຸດລົງໄປອີກຕາມຊ່ອງຫີນເນາະ ຈັງຫວະນີ້ ຈັງຫວະນີ້ກໍມຸດລົງໄປອີກເນາະ. ຕາມຊ່ອງຫີນນີ້ລາງເທື່ອມີປາເດີ ມັກມີປາສູດ ແລ້ວກໍປາຈາດນີ້ແຫຼະເນາະ ມາຫຼິ້ນຢູ່ນຳຊ່ອງຫີນນີ້ເນາະ. ເຮົາກໍມຸດໄປເລື້ອຍໆເນາະ ຈົນກວ່າຈະເຈີປາພຸ້ນແຫຼະເນາະ. ອັນນີ້ເປັນຫ້ວຍເດ້ເນາະ ເປັນຍອດຫ້ວຍ ແລ້ວເປັນໝາກຫີນມະລຶງຄຶງຄັງເລີຍເດີ ກ້ອນຫີນໃຫຍ່ເນາະ ຄ່ອນຂ້າງໃຫຍ່. ນີ້ໆ ເຈີແລ້ວ ເຈີແລ້ວ ຈັງຫວະນີ້ ຊັດເຂົ້າໄປ ໂອ້ ຢູ່ໃນຮູຫີນພຸ້ນເນາະ ບໍ່ເຫັນຄັກເນາະ. ຖືກບໍ່ລະ? ດຶງອອກມາ ໂອ້ ຖືກຢູ່ເນາະນີ້ ນີ້ ໂອ້ ຕົງກາງອັນນັ້ນເລີຍ ສັນຄໍເລີຍເນາະ ງາມໆເລີຍເນາະນີ້ ປາຈາດແບບພໍດີໄຊງາມໆເລີຍ. ເບິ່ງຈັ່ງຊີ້ກໍຄືວ່າບໍ່ໃຫຍ່ປານໃດເນາະ ແຕ່ມາທຽບເບິ່ງກໍຄືໃຫຍ່ເຕີບຢູ່ເນາະ. ຈັງຫວະນີ້ເຮົາກໍໄດ້ມຸດລົງໄປອີກເນາະ ຕາມຊ່ອງຫີນແຖວເກົ່າຫັ້ນແຫຼະ ຊອກໄປຊອກມາແຖວນີ້ແຫຼະເນາະ. ເທື່ອມັນມີຫຼາຍໂຕເນາະ ມາລອຍຫຼິ້ນວົນວຽນວົນວຽນຢູ່ແຖວນີ້. ມຸດລົງໄປອີກເມີ. ຈັງຫວະນີ້ເຈີແລ້ວ ເຈີແລ້ວ ເຈີແລ້ວ ຈັງຫວະນີ້ຊັດເຂົ້າໄປ ໂອ້ ດີ້ນດອງແດງດອງແດງເລີຍເນາະນີ້ ນີ້ ໂອ້ ໄຊງາມໆເລີຍເນາະນີ້ ດີ້ນດອງແດງດອງແດງເລີຍເນາະນີ້. ໂອ້ ປີ້ງຄັກສຸດເດີ ປານີ້ມັນສຸດເນາະ. ຜູ້ໃດຮູ້ວ່າເຮັດເມນູໃດແຊບກໍຄອມເມັນເຂົ້າມາເດີ. ນີ້ ປານີ້ນະເດີ ປະມານນີ້ແຫຼະເນາະ. ຈັງຫວະນີ້ເຮົາກໍໄດ້ມຸດລົງໄປ ນ້ຳບໍ່ໃສປານໃດເນາະ ສີຢາກມົວໆ. ເຈີແລ້ວ ເຈີແລ້ວ ຈັງຫວະນີ້ເຫັນແວບໆເນາະ ນຳໄປ ນຳໄປເບິ່ງກ່ອນ. ເດ້ໆໆໆ ຈັງຫວະນີ້ຊັດເຂົ້າໄປລຽບຮ້ອຍເນາະ ເດ້ ດີ້ນດອງແດງດອງແດງເລີຍ. ເປັນປານິນເນາະ ໂຕນີ້ເນາະ ກໍບໍ່ໃຫຍ່ປານໃດເນາະ ສ່ຳຝ່າມືຈ້າງນີ້ແຫຼະ ປະມານສັກ 3 ຂີດນີ້ແຫຼະເນາະ. ນີ້ ດີ້ນດອງແດງດອງແດງເລີຍເນາະ. ໂຕນີ້ກໍປີ້ງກໍຄັກເນາະ ສ່ຳນີ້ເນາະ ປີ້ງຫຼືວ່າທອດກະທຽມກໍ ໂອ້ ແຊບເດີ ປານິນນີ້ເດີ. ເຮັດໄດ້ຫຼາຍເມນູເລີຍ ນີ້ ງາມໆເລີຍເນາະ. ນີ້ ນີ້ ໃຫຍ່ກວ່າຝ່າມືອີກເນາະ. ຈັງຫວະນີ້ເຮົາກໍໄດ້ມຸດລົງໄປໃໝ່ອີກເນາະ. ມຸດລົງໄປອີກ ຈັງຫວະນີ້ເຈີແຕ່ປານ້ຳ ຂຶ້ນມາຫາຍໃຈ ແລ້ວກໍລົງໄປໃໝ່ອີກ ຊອກໄປເລື້ອຍໆຫັ້ນແຫຼະເນາະ. ເຈີແຕ່ປານ້ຳເນາະ ນ້ຳກໍສີແບບມົວໆໜ້ອຍໜຶ່ງ. ເດ້ໆໆ ເຈີແລ້ວ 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 ຈັງຫວະນີ້ກໍຊັດເຂົ້າໄປແລ້ວເນາະ ດີ້ນດອງແດງດອງແດງເລີຍເນາະ. ນີ້ໝູນຕິວໆໆເລີຍໂຕນີ້ ໂອ້ ດີ້ນແຮງເດີໂຕນີ້ເດີ. ນີ້ ໂຕນີ້ກໍໃຫຍ່ເຕີບຢູ່ເດ້ເນາະ ໂຕນີ້ດີ້ນແຮງຂະໜາດເລີຍ. ນີ້ ໂອ້ ງາມໆເລີຍເນາະ. ຈັງຫວະນີ້ກໍໄດ້ມຸດລົງໄປໃໝ່ອີກ ເຈີບໍ່ລະ? ໝົດໄປເລື້ອຍໆ. ຈັງຫວະນີ້ເຈີປາສູດ ຊັດເຂົ້າໄປ ລຽບຮ້ອຍເນາະ ປາສູດນີ້. ນີ້ ສູດນີ້ບໍ່ໃຫຍ່ເນາະ ປະມານນີ້ເນາະ. ໂອ້ ໄດ້ແຕ່ປາງາມໆເດີ ເດ້ ປາຈາດ ອັນນີ້ປາປາກເນາະ ນີ້ປານິນ ນີ້ ໂອ້ ໃຫຍ່ເລີຍເດີ ນີ້ເດີ ນີ້ເດີ ນີ້ເຫຼືອມືອີກ ນີ້ ນີ້ເດີ ປານີ້ກໍນີ້ເດີ ນີ້ ນີ້ ຈາດນີ້ ໃຫຍ່ເລີຍເດີ ນີ້ ເຫຼືອມືອີກເດີ ນີ້.